າແມ່ຂຽວມາກິນ. ຊື້ລູກຊີ້ນກໍ 156,000. ສະບາຍດີພີ່ນ້ອງ ມື້ນີ້ມາກິນໝາກມ່ວງນຳກັນເດີ ກັບແມ່ນ້ອງກີ້ພີ່ນ້ອງ. ໝາກມ່ວງໃສ່ຫົວຜັກບົ່ວພີ່ນ້ອງ ແຊບ ແຊບຫຼາຍ. ມາເດີ ມາເດີ ມາກິນນຳກັນເດີ. ມາ ມາພີ່ນ້ອງ. ໃສ່ຫອມບົ່ວລົງໄປ. ມາກິນ ມາກິນ. ມາເດີພີ່ນ້ອງ ມາກິນນຳກັນເດີ. ສົ້ມໝາກມ່ວງພີ່ນ້ອງ ສົ້ມໝາກມ່ວງຢູ່ກາງປ່າເດີ. ໝາກມ່ວງແມ່ນ້ອງກິກເອົາມາແຕ່ບ້ານ. ແຈ່ວຫວານພີ່ນ້ອງ ແຊບ. ເບິ່ງນຳກັນເດີພີ່ນ້ອງ ແຊບຫຼາຍ. ແຊບພີ່ນ້ອງ. ກິນຢູ່ປ່າອີ່ຫຍັງກໍແຊບພີ່ນ້ອງ. ມາເດີ ມາກິນນຳກັນເດີ. ຂີ່ລົດຈັກມາບໍ່? ຂີ່ລົດໄຖ ຂີ່ລົດໄຖມາກິນເຂົ້າປ່າພີ່ນ້ອງ. ແຊບແຮງຈົນບໍ່ປາກພີ່ນ້ອງເອີຍ ພີ່ນ້ອງ. ແຊບ ເບິ່ງນຳກັນເດີພີ່ນ້ອງ. ໂອ້ຍ ເຜັດແດ່ພີ່ນ້ອງເອີຍ. ເຜັດ ທັງເຜັດທັງແຊບ. ວ້າ ຈົນຕາຫຼິວ. ສຽງນົກສຽງຫຍັງຮ້ອງພີ່ນ້ອງເອີຍ ຢູ່ກາງປ່າ. ເຂົາຕຶງແຮກະຖ່າຍແລ້ວ. ໄປໝົກ ຢາກໄປທ່ຽວອັນນັ້ນເນາະ ໝ່ອງເຂົາເວົ້າເນາະ ແຕ່ວ່າຢາກໄປ ມາເດີ ມາກິນສົ້ມນຳແມ່ນ້ອງກິກເດີພີ່ນ້ອງເດີ. ແຊບຈົນບໍ່ປາກບໍ່ເວົ້າພີ່ນ້ອງ. ແຊບແຮງຫຼາຍ. ແມ່ນ້ອງກິກຊິບໍ່ໄຫວອະ. ແມ່ນ້ອງກິກກິນໝາກມ່ວງແລ້ວລະພີ່ນ້ອງ ຊິມາເກັບຖ່ານຕໍ່ພີ່ນ້ອງເອີຍ. ຊິມາຈົກເຕົາກ່ອນເດີພີ່ນ້ອງເອີຍ. ເບິ່ງນຳກັນເດີພີ່ນ້ອງ. ແມ່ນ້ອງກິກຊິມາຈົກຖ່ານ ຈົກຖ່ານມາດັງໄຟ. ໂອ້ຍ ຊິເຂົ້າເຕົາແລ້ວພີ່ນ້ອງ. ໂອ້ຍ ພີ່ນ້ອງ ເບິ່ງນຳກັນ. ໂອ້ຍ ພີ່ນ້ອງ ແມ່ມາເບິ່ງດູພີ່ນ້ອງເອີຍ. ເກັບຖ່ານພີ່ນ້ອງ ກິນໝາກມ່ວງແລ້ວ ແລ້ວມາເກັບຖ່ານ. ຊີວິດສູ້ຊົນ ຊີວິດລຳບາກຫຼາຍພີ່ນ້ອງເອີຍ. ຄັນບໍ່ຫາກໍບໍ່ໄດ້ ເຮັດແນວໃດ? ຊີວິດອາພັບພີ່ນ້ອງ ຕ້ອງເຮັດຕ້ອງຫາ ຄັນບໍ່ຫາກໍບໍ່ມີ ເຮັດແນວໃດເດ້? ຄືລຳບາກເລີຍ ແມ່ນ້ອງກິກນະລຳບາກຫຼາຍພີ່ນ້ອງເອີຍ. ຊີວິດບໍ່ໄດ້ນັ່ງ ຊີວິດບໍ່ໄດ້ນັ່ງຄືບ້ານຄືເມືອງເຂົາ. ມາຈົກຖ່ານພີ່ນ້ອງ ເບິ່ງນຳກັນ ເຫັນບໍ່ ແມ່ນ້ອງກິກຢູ່ເຕົາພີ່ນ້ອງ. ອອກມານາມື້ນີ້ນະ ໂອ້ຍ ມາຈົກຖ່ານນຳແມ່ນ້ອງກິກເດີພີ່ນ້ອງເດີ. ຈົກຖ່ານນຳແມ່ນ້ອງກິກເດີພີ່ນ້ອງ ມາເຂົ້າເຕົານຳແມ່ນ້ອງກິກເດີ. ມື້ນີ້ແມ່ນ້ອງກິກກໍມາເຂົ້າເຕົາພີ່ນ້ອງ ບໍ່ໃຫ້ມັນໜ້າແມ່ນ້ອງກິກດຳ ຊິໄປໃສ? ແມ່ນ້ອງກິກລຳບາກຫຼາຍພີ່ນ້ອງເອີຍ ໜ້າດຳດຳພີ່ນ້ອງ. ເບິ່ງນຳກັນເດີພີ່ນ້ອງ ບໍ່ດຳຊິໄປໃສເນາະ. ຊີວິດສູ້ຊົນພີ່ນ້ອງເອີຍ ຈົກຖ່ານຈົກເຕົາ ບໍ່ໄດ້ຢູ່ບໍ່ໄດ້ນັ່ງບໍ່ໄດ້ເຊົາ ຫາເບິດຫາກະຫາກິນນັ້ນຫາກິນນີ້ ບ້ານນອກເຮົາພີ່ນ້ອງ ບໍ່ຫາກໍບໍ່ໄດ້ກິນ ເຮັດແນວໃດແຫຼະ. ຂີ້ຝຸ່ນໄຟພີ່ນ້ອງ. ຂີ້ຝຸ່ນໄຟໃສ່ປາກໃສ່ຄໍພີ່ນ້ອງເອີຍ. ຊີວິດຂອງແມ່ນ້ອງກິກ ຄືຊິບໍ່ຄືໃຜ ແລ້ວກໍຊິບໍ່ມີໃຜຄືພີ່ນ້ອງເອີຍ. ຄັນບໍ່ເຮັດກໍບໍ່ໄດ້ພີ່ນ້ອງ ຊີວິດຫາຢູ່ຫາກິນໄປວັນໆ. ຈົກເຕົາພີ່ນ້ອງເອີຍ ວິທີຈົກເຕົາພີ່ນ້ອງເບິ່ງນຳກັນເດີ. ເຄາະໄມ້ພີ່ນ້ອງ ເຄາະພື້ນ ເຄາະນຳມັນອັນນັ້ນ ມັນບໍ່ເຄາະກໍມັນໃຫຍ່ໄປ. ຈົກຖ່ານ. ເຈົ້າຖາມພີ່ນ້ອງວ່າເຮັດຫຍັງ ວ່າຈົກຖ່ານ ເຂົາເຈົ້າບໍ່ຈັກບໍ່ວິທີຈົກຖ່ານ. ອຶບ ໂອ້ ມື້ນີ້ບໍ່ມີຫຍັງຫຼາຍເດີພີ່ນ້ອງ ຂໍຈົບກັນສ່ຳນີ້ ມື້ໜ້າຕິດຕາມໃໝ່ເດີ ຢ່າລືມຕິດຕາມແມ່ນ້ອງກິກເດີພີ່ນ້ອງເດີ.